ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີເດີ ສະບາຍດີ FC ສະບາຍດີ FC ນ້ອງເດຍນະຄັບຜົມ ສະບາຍດີ ສະບາຍດີ. ມື້ນີ້ກໍໄດ້ມາເຈີເນາະ ໄດ້ມາເຈີ ໄດ້ບໍ່ນະ? ໄດ້ ໄດ້. ໂອ້ ກ້ອງຂາວຂະໜາດໃດ. ມື້ນີ້ກໍໄດ້ມາເຈີນ້ອງເດຍນະຄັບຜົມເນາະ ຜູ້ທີ່ເສຍຫາຍນະຄັບເນາະ ຜູ້ທີ່ເສຍຫາຍ ແລະຊິມາຖາມວ່າເລີ່ມຕົ້ນເປັນມາຈັ່ງໃດເນາະ ຕອນແລກໆ ຕອນເລີ່ມຕົ້ນເລີຍ ກ່ອນທີ່ຈະເຈີບັນຫາແບບນີ້ ວ່າເຈີແບບໃດກ່ອນ. ນ້ອງເດຍ ສະບາຍດີເດີ. ສະບາຍດີອ້າຍ ນ້ອງຄິດວ່ານ້ອງຊິຖາມອ້າຍກ່ອນນະ. ຖາມມາເລີຍ. ຢາກຖາມວ່າຈີເມວນີ້ຈັ່ງໃດມັນຈະເປັນຂອງອ້າຍ? ແມ່ນບໍ່? ທີ່ວ່າແຈ້ງປິດຊ່ອງເນາະ ຈັ່ງໃດຈະເປັນຈີເມວຂອງອ້າຍ ທັງໆທີ່ບໍ່ແມ່ນອ້າຍເປັນຄົນ ອໍ ເອົາຕັ້ງແຕ່ຕົ້ນເລີຍເນາະ. ແມ່ນໆ. ເອົາຕັ້ງແຕ່ເລີ່ມຕົ້ນເລີຍເນາະ ກໍຄືເລີ່ມຕົ້ນນະ ອ້າຍໄດ້ໃຫ້ເຂົາສ້າງຊ່ອງໃຫ້ເນາະ ກໍຄືບ່າວນ້ອຍປາກເຊ ໄດ້ສ້າງຊ່ອງຢູທູບໃຫ້ ອີເມວໂຕນີ້ກໍຄືບ່າວນ້ອຍປາກເຊເນາະ ເປັນຄົນສະໝັກໃຫ້. ແລ້ວໄດ້ເສຍເງິນໃຫ້ລາວບໍ່? ເສຍເງິນຄ່າ 4,000 ບາດ. ຕອນແລກອະ ລາວບອກວ່າຖ້າເປັນຄົນອື່ນ ລາວເອົາ 6,000 ບາດ ນະ. ຕອນແລກອະ ລາວບອກວ່າ ແມ່ນ ບັດນີ້ລາວກໍເລີຍວ່າ ອ້າວ ອັນນີ້ຮູ້ຈັກກັນ ລົດໃຫ້ ລາວວ່າເຫຼືອ 4,000 ບາດ. ຊ່ອງນັ້ນຜ່ານນະບໍ່? ຊ່ອງນັ້ນຜ່ານໝົດແລ້ວ ຜ່ານກົດແລ້ວ ກໍຄືລໍ ປ່ອຍຈິງໆເນາະ ກໍຄືລໍໃຫ້ຄົບ 100 ຫຼຽນ ກໍຄືໄດ້ຖອນເງິນຫັ້ນນະ ປະມານນັ້ນເນາະ. ແມ່ນ. ແລ້ວນ້ອງກໍຄິດວ່າຕອນທີ່ຖືກແຈ້ງມາເນາະ ນ້ອງກໍຄິດວ່າ ເປັນຫຍັງ ຄັນວ່າຂອງບອຍຂະມິນ ເປັນຫຍັງຄືວ່າເປັນຊື່ຈີເມວຂອງຄົນລາວ ແຕ່ນ້ອງກໍບໍ່ທັນຮູ້ຈັກອ້າຍໄດ໋ຕອນນັ້ນ. ແມ່ນບໍ່? ແມ່ນ ແລ້ວກໍບໍ່ເຄີຍໄປເວົ້າ ໄປອອກຄລິບວ່າເວົ້າແນວນັ້ນແນວນີ້ຫັ້ນນະ ເພາະຄິດວ່າ ເພາະອ່ານພາສາອັງກິດບໍ່ອອກ ບໍ່ຄວາມຊື່ ວ່າຊັ້ນຊະ ກໍເລີຍແບບສົ່ງໄປຖາມຜູ້ນັ້ນ ສົ່ງໄປຖາມຜູ້ນີ້ຫຼາຍຄົນ ແລ້ວກໍດົນໆມາຈະຮູ້ວ່າເປັນອ້າຍ ໃຫ້ລາວຕັ້ງຊ່ອງໃຫ້. ແມ່ນ ລາວຕັ້ງຊ່ອງໃຫ້. ແລ້ວຈຸດເລີ່ມຕົ້ນເປັນແບບໃດ? ນ້ອງໄປລົງຄລິບຜູ້ໃດ? ເອົາຄລິບບອຍຂະມິນບໍ່ ຫຼືວ່າເອົາຄລິບຜູ້ໃດມາລົງ ເຂົາຈຶ່ງມາຮຽກເກັບເງິນຄ່າລິຂະສິດ? ຄລິບນັ້ນເອົາມາຈາກຊ່ອງອ້າຍໂບ ເປັນຄລິບຂອງມີຜູ້ຍິງຄົນໄທຄົນໜຶ່ງ ແລ້ວກະເປັນຄລິບຂອງບອຍຂະມິນນຳ. ຕອນແລກຮູ້ທີ່ແບບ ທີ່ວ່າຂອງອ້າຍໂບໂລນເນາະ ມື້ນີ້ຄິດວ່າອ້າຍໂບບໍ່ເປັນຄົນມາແຈ້ງປິດ ແລ້ວກະຢາກໄດ້ເງິນນຳຈັ່ງຊີ້ບໍ່ ຄິດໃນໃຈນະ. ອໍ ຕອນແລກນະ ແຕ່ວ່າກໍບໍ່ເຄີຍໄປເວົ້າຢູ່ໃສ ກໍໄດ້ເສີຍໄປ. ເຫັນວ່າຈັ່ງອ້າຍລາວຖາມ ອ້າຍຕ່າງພາສາວ່າລາວຖາມ ກໍບໍ່ກ້າບອກເນາະ ຄົງຄິດວ່າເປັນອ້າຍໂບໄດ໋ ທີແລກນະ. ກໍຄິດແຕ່ຂຽນໃນໃຈ ບັດນີ້ກໍເວົ້າກັບນ້ອງຈັນ ນ້ອງຈັນວ່າ ໂອ້ ລາວຄືເຮັດແບບນີ້ວະ ຕອນແລກນະ. ແຕ່ວ່າກໍເສີຍໄປ ກໍຈົນໄດ້ມາບອກລາວ ຈັ່ງວ່າລາວເວົ້າໃຫ້ຟັງ. ເຫັນບັນຊີ ແມ່ນ ເຫັນບັນຊີ. ໂອ້ ເຫັນເປັນບັນຊີ ບັນຊີອີເມວ ອີເມວບໍ່? ບັນຊີໂອນເງິນ. ອໍ ບັນຊີໂອນເງິນ. ແມ່ນ. ເປັນບັນຊີ ເມຍບ່າວນ້ອຍ ເມຍບ່າວນ້ອຍປາກເຊ. ແມ່ນ. ອໍ ຄັນເພິ່ນບໍ່ສົ່ງ ຄັນບໍ່ຖາມເພິ່ນ ເພິ່ນກໍບໍ່ສົ່ງມາໃຫ້ເດ້. ບໍ່ຢາກສົ່ງ ຂອງແບບຄິດວ່າມັນ ແລ້ວຕອນນີ້ ມັນແລ້ວກໍແລ້ວໄປ. ແລ້ວຕອນນີ້ປົດ ເຂົາປົດໃຫ້ໄດ້ແມ່ນບໍ່? ລາວປົດໃຫ້ໄດ້ແລ້ວ. ແລ້ວຜູ້ໃດເປັນຄົນປົດ? ເວົ້າມາໂລດ ເວົ້າມາໂລດ. ບ່າວນ້ອຍປາກເຊເນາະ. ບ່າວນ້ອຍປາກເຊເປັນຄົນປົດໃຫ້. ແມ່ນ. ແລ້ວເງິນ ບັນຊີທີ່ໂອນເງິນໄປກໍຄືບັນຊີເມຍບ່າວນ້ອຍປາກເຊ. ອັນນີ້ກໍບໍ່ແນ່ໃຈ ເພາະວ່າອ່ານພາສາອັງກິດບໍ່ໄດ້ ແຕ່ວ່າເຂົາເຈົ້າວ່າແມ່ນບັນຊີເມຍລາວບໍ່ ກໍບໍ່ແນ່ໃຈ ອາດຈະແມ່ນແຫຼະ. ພາສາອັງກິດແປວ່າຂວັນ. ໂອ້ ແມ່ນໆ ເພາະວ່າເມຍລາວຊື່ຂວັນ. ຕອນແລກກໍຄືວ່າບ່າວນ້ອຍຊິຮັບແກ້ໃຫ້. ອັນນີ້ລັດເລີຍເນາະ ຂ້າມເລີຍ ດຽວໄປຕັດເອົາເດີ ດຽວໄປຕັດເອົາເດີ. ເປັນຫຍັງກໍເວົ້າໄປເລີຍ ເວົ້າໄປເລີຍນຳ ບໍ່ຕັດນະ ຊິຂ້າມຕັດ. ດຽວຕັດເອົາຊ່ວງນີ້ອອກກໍໄດ້ ດຽວຕັດເອົາຊ່ວງນີ້ອອກກໍໄດ້. ບໍ່ຕັດກໍເວົ້າໄປເລີຍ ເວົ້າໄປເລີຍໂລດນະ ຈົບກັນ. ຕອນແລກ ເອົາ ຍັງມີຄວາມສຸກເສີຍ. ຕອນແລກຫັ້ນ ມີຈີເມວສົ່ງມາ ມີຈີເມວສົ່ງມາ ແລ້ວທີນີ້ສົ່ງມາກໍເລີຍໄປຖາມບ່າວນ້ອຍ ແລ້ວກໍໄປຖາມຊ່ອງອ້າຍຕູ້ເນາະ ຄືຕາມພາສາບ່າວລາວ ແລ້ວກໍຖາມຊ່ອງອ້າຍດຸ້ຍ ບ່າວດຸ້ຍຫັ້ນແຫຼະ ແລ້ວກໍຖາມໃຜວະ ຫຼາຍຄົນນະທີ່ຖາມສົ່ງໄປໃຫ້ເຂົາເຈົ້າ ບັດນີ້ຄົນທີ່ຕອບມາກ່ອນໝູ່ຫັ້ນແມ່ນ ອ້າຍນ້ອຍ ບ່າວນ້ອຍປາກເຊນັ້ນແຫຼະ ລາວຕອບມາກ່ອນໝູ່ ແມ່ນ ລາວວ່າ ຊ່ອງນີ້ໂດນແຈ້ງສອງເທື່ອແລ້ວ ເຫຼືອອີກເທື່ອດຽວປິວເລີຍ ຈັ່ງຊີ້ນະ. ຄືນ້ອງກໍຕົກໃຈ ຖາມວ່າອ້າຍແກ້ໄດ້ບໍ່ ລາວກໍວ່າ ແກ້ໄດ້ ແກ້ແລງມັນກໍແພງແດ່ ອັນນີ້ກໍເວົ້າຕາມຄວາມຈິງເນາະ. ແກ້ແລງມັນກໍແພງແດ່ ເທົ່າໃດ ເລີຍຖາມລາວວ່າ 4 ລ້ານ ເລີຍຂໍຕໍ່ລາວ 3 ລ້ານ 5. ໂອ້ ເພາະວ່າຊ່ວງນັ້ນຢູ່ນາບໍ່ມີເງິນໃນບັນຊີ ຈົນໃຫ້ນ້ອງໄປຢືມເຂົາຢູ່ວຽງຈັນ ເພິ່ນໂອນໃຫ້. ອັນນີ້ເວົ້າຄວາມຊື່ ເພາະວ່າບໍ່ມີເງິນໃນບັນຊີ ພໍກີບເປັນເງິນກີບຫັ້ນນະ. ຟັງເອົານະຄັບ ຟັງເອົາເດີພີ່ນ້ອງ ຟັງເອົາເນາະ ຜູ້ໃດທີ່ວ່າເປັນ FC ແຕ່ວ່າບໍ່ແມ່ນວ່າບໍ່ມີເງິນໄດ້ ມີຢູ່ ແຕ່ມັນບໍ່ມີໃນບັນຊີ. ແລ້ວທີນີ້ໃຫ້ນ້ອງ ຖາມນ້ອງ ນ້ອງສາວຫັ້ນ ເງິນໃນບັນຊີກໍບໍ່ພໍ ຈັ່ງວ່າໄປຢືມໝູ່ທີ່ຮຽນນຳກັນ ໄປຢືມໝູ່ທີ່ຮຽນນຳກັນໂອນໃຫ້ ບໍ່ ຫຼືວ່າເຂົາໂອນໃສ່ບັນຊີນ້ອງສາວ ແລ້ວນ້ອງສາວໂອນຕໍ່ ປະມານນີ້. ແລ້ວຕອນນີ້ ອັນ ຊ່ອງນີ້ໄດ້ປົກກະຕິແລ້ວແມ່ນບໍ່? ແມ່ນ ໄດ້ປົກກະຕິແລ້ວ. ແລ້ວໄດ້ຍິນຫຼາຍຄົນວ່າ ໄດ້ຍິນຫຼາຍຄົນເຂົາມາຄອມເມັນວ່າ ເຂົາໂອນເງິນຄືນມາໃຫ້ ອີ່ຫຼີບໍ່? ແມ່ນໆ ລາວໂອນມາໃຫ້ແລ້ວ ລາວໂອນຄືນໃຫ້. ກໍຄືຄົບຈຳນວນທີ່ວ່ານ້ອງໂອນໄປແມ່ນບໍ່? ເວົ້າຕາມຄວາມຈິງເລີຍເນາະ ເວົ້າຕາມຄວາມຈິງເລີຍ. ເງິນຫັ້ນລາວໂອນມາ 5,250. 5,000 ບາດ. ແມ່ນ ເພາະວ່າລາວວ່າລາວບໍ່ມີເງິນກີບ ລາວໄດ້ໂອນໃຫ້ເປັນເງິນບາດ. ແລ້ວໂອນກັບມາເງິນ ບັນຊີເງິນບາດນັ້ນເປັນບັນຊີຜູ້ໃດ? ບັນຊີທາງຮ້ານ ເພາະວ່ານ້ອງບໍ່ມີບັນຊີເງິນບາດ. ອໍ ເພິ່ນເອົາມາທາງຮ້ານສົ່ງໃຫ້ ແລ້ວທີນີ້ມັນຖືກຫັ້ນ 3,517,000 ແຕ່ວ່າໂລນເຂົາຫັກໄປຫັ້ນເຫຼືອ 3 ລ້ານ 4 ແສນປາຍ ເພາະວ່າຄ່າເຂົາຫັກເລີຍ ມັນກໍຕ້ອງມີ. ຖາມວ່າເປັນຫຍັງຈັ່ງໂອນມາຄືນ? ລາວວ່າມັນ ທີ່ໂອນຄືນມາ ລາວວ່າມັນແກ້ອຸທອນ ຕອນແລກລາວວ່າແກ້ໄດ້ແລ້ວ ແກ້ປຸບຫາຍເລີຍ. ອໍ ແຕ່ວ່າພໍມັນເກີດເລື່ອງໃໝ່ ລາວວ່າມັນແກ້ບໍ່ຜ່ານ ລາວກໍເລີຍໂອນມາຄືນ ລາວເວົ້າຈັ່ງຊີ້. ບອກວ່າແກ້ບໍ່ຜ່ານ. ແກ້ບໍ່ຜ່ານ ຄືວ່າເລື່ອງວ່າພວກອ້າຍ. ຮະ? ອັນນີ້ກໍບໍ່ຮູ້ວ່າເປັນຄຳແກ້ຕົວຂອງເຂົາບໍ່ ຫຼືວ່າຈັ່ງໃດເນາະ ທີ່ເຂົາບອກວ່າແກ້ບໍ່ໄດ້ ຕອນແລກເຂົາຕອບວ່າແກ້ໄດ້ແມ່ນບໍ່? ແມ່ນ ຕອນແລກເຂົາບອກວ່າແກ້ໄດ້ ແຕ່ພໍສຸດທ້າຍເຂົາບອກວ່າແກ້ບໍ່ໄດ້ ຫຼືວ່າເຂົາຮູ້ຂ່າວວ່າກຸ່ມອ້າຍນີ້ຕອນນີ້ແບບຢູ່ ຕອນນັ້ນຢູ່ຝັ່ງໄທເນາະ ວ່າເຫັນໄປແຈ້ງຄວາມອີ່ຫຍັງກັນເນາະ ເພາະວ່າຕອນນັ້ນກະຄື ຕອນນັ້ນອ້າຍກໍບໍ່ຮູ້ເລື່ອງຄືກັນເນາະ ກໍເຫັນຊ່ອງນີ້ລະ ຊ່ອງພີ່ຕູ້ເນາະ ຊ່ອງພີ່ຕູ້ ເຫັນມື້ນັ້ນນະ ເຫັນອ້າຍເພິ່ນເນາະ ກະໄປຖ່າຍຄລິບກັນ ເຫັນປະກາດຫາລຳມາບ່າວລາວວ່າຊັ້ນນະ. ເອົ້າ ມື້ນັ້ນກໍພໍດີຊິເຂົ້າໄປໂພສຄລິບພໍດີເນາະ ເອົ້າ ເປັນຊື່ເຈົ້າຂອງຕົວນີ້ ເປັນອີເມວເກົ່າ. ບາດນີ້ກໍບໍ່ຄັງໃນໃຈລະ ກໍເລີຍໄດ້ທັກໄປຫາອ້າຍເພິ່ນມື້ນັ້ນກໍໄດ້ ກໍຕົກໃຈຄືກັນເນາະ ຕົກໃຈຄືກັນ. ຕອນແລກໆ ອະ ຄືທີ່ບອກ ອີເມວໂຕນີ້ອະ ເປັນອີເມວທີ່ວ່າບ່າວນ້ອຍປາກເຊເປັນຄົນຕັ້ງໃຫ້ ສະໝັກໃຫ້ ແລ້ວກໍໄປສ້າງຊ່ອງຢູທູບ ແລ້ວຜ່ານມາມື້ໜຶ່ງເນາະ ມັນຜ່ານກົດເບິດແລ້ວ. ບາດນີ້ວັນນັ້ນ ຈັງຫວະວ່າກັບມາບ້ານ ກັບມາບ້ານແລ້ວແບບມາງານເນາະ ມາວຽກ ແລ້ວກະບໍ່ມີເວລາຖ່າຍຄລິບແດ່ ແລ້ວກະເນັດກະບໍ່ດີ ກໍເລີຍບໍ່ໄດ້ລົງຄລິບປະມານ 2 ອາທິດ. ແຕ່ວ່າຕອນນັ້ນນະ ລາວທັກມາຖາມແລ້ວວ່າ ຊ່ວງນີ້ບໍ່ເຫັນລົງຄລິບເລີຍ ຊິຂາຍບໍ່ຊ່ອງຫັ້ນນະ ຮັບຊື້ເດີ ເພິ່ນວ່າ ຮັບຊື້ ດຽວຊິເອົາມາສານຕໍ່ ເພິ່ນວ່າ. ອັນນີ້ບໍ່ໄດ້ເວົ້າປາກເປົ່ານະ ມີຫຼັກຖານຄົບເບິດເລີຍ. ເອົາມາເບິດເລີຍ. ແມ່ນ ເອົາມາເບິດເລີຍເນາະ. ບາດນີ້ກະບອກວ່າເພິ່ນບໍ່ໄດ້ຂາຍດອກ ເພາະວ່າຊິໃຊ້ຢູ່ ເພາະວ່າຕອນນີ້ຢູ່ບ້ານ. ອ້າຍໃຫ້ເງິນແລ້ວບໍ່ ທີ່ວ່າຄ່າຕັ້ງຊ່ອງ? ໃຫ້ແລ້ວ ມີຫຼັກຖານໂອນຄົບເນາະ ໃຫ້ແລ້ວ. ແລ້ວກໍບາດນີ້ ມາມື້ນັ້ນ ຫຼັງຈາກທີ່ວ່າມື້ນັ້ນກັບມາ ກັບລົງໄປໄທເນາະ ໄດ້ 2 ວັນ ວັນທີ 3 ເຂົ້າໄປໃນຊ່ອງຕົວເອງເຂົ້າບໍ່ໄດ້ ກໍເລີຍທັກໄປຖາມ ເລີຍທັກໄປຖາມເພິ່ນວ່າ ອ້າຍນ້ອຍ ເປັນຈັ່ງໃດ ຊ່ອງມັນຄືເຂົ້າບໍ່ໄດ້ ຄືຈັ່ງແບບມີຄົນດີດອອກນີ້ລະ. ເພິ່ນກໍວ່າ ຊິເຂົ້າໄປເບິ່ງໃຫ້ຫັ້ນນະ. ກໍເລີຍເຂົ້າໄປເບິ່ງແລ້ວເພິ່ນມາບອກວ່າບັນຊີໂດນແຮັກ ກໍເອະໃຈຢູ່. ລະຫັດນະຮູ້ກັນແຕ່ສອງຄົນ. ແມ່ນໆ. ຄືບ່າວນ້ອຍປາກເຊເນາະ ແລ້ວກໍອ້າຍເອງ ມີສອງຄົນນີ້ຮູ້ ແລ້ວຄົນອື່ນຊິຮູ້ໄດ້ຈັ່ງໃດເນາະ. ອັນດັບແລກ ອັນດັບທີສອງກໍຄື ບອກວ່າຊ່ອງໂດນແຮັກ ລາວວ່າເນາະ ບອກວ່າຊ່ອງໂດນແຮັກ ແລ້ວກໍເລີຍບອກວ່າ ເອົ້າ ຖ້າວ່າຊ່ອງໂດນແຮັກ ອ້າຍດຶງຂໍ້ມູນຄືນມາໃຫ້ໄດ້ບໍ່ຫັ້ນນະ. ອ້າຍຊິເຮັດໃຫ້ ເພິ່ນວ່າຫັ້ນນະ. ໄດ້ເສຍເງິນອີກບໍ່? ໂຕນີ້ບໍ່ໄດ້ເສຍ ໂຕນີ້ຍັງບໍ່ໄດ້ເສຍ. ກໍເລີຍເພິ່ນບອກວ່າ ມັນດຶງຄືນບໍ່ໄດ້ ເພິ່ນວ່າ ມັນເກັ່ງ ເພິ່ນວ່າຫັ້ນນະ ມັນເກັ່ງ. ເພິ່ນບອກວ່າມັນເກັ່ງ ດຶງຄືນມາບໍ່ໄດ້ ເພິ່ນວ່າ. ບາດນີ້ເພິ່ນກໍເລີຍວ່າ ແນະນຳໃຫ້ຂາຍຊະ ເພິ່ນວ່າ ໃຫ້ຂາຍບໍ່? ແນະນຳໃຫ້ຂາຍຊະ. ບາດນີ້ກໍເລີຍຈຳໃຈຂາຍ ເພາະວ່າເຮັດຈັ່ງໃດບໍ່ໄດ້ແລ້ວເນາະ ເພາະວ່າເງິນກະຈ້າງເພິ່ນສະໝັກໃຫ້ແລ້ວເດ້ 4000 ເສຍໄປລະ ແຕ່ເພິ່ນກໍເອົາເງິນຈຳນວນນັ້ນນະໂອນຄືນມາໃຫ້ ໂອນຄືນມາໃຫ້. ທ່ານເວົ້າເນາະ ເທົ່າກັບວ່າໃຫ້ເຮົາ ສ້າງຊ່ອງໃຫ້ ສ້າງຊ່ອງໃຫ້. ແມ່ນ ກໍຄື ເອົາງ່າຍໆ ກໍຄືເທົ່າກັບວ່າເຂົາອະບໍ່ໄດ້ເສຍຫຍັງ ເພາະວ່າເງິນໂອນໄປຕອນແລກ ແມ່ນ ກໍເປັນເງິນເຮົາເອງແມ່ນບໍ່? ແມ່ນ ແຖມໄດ້ຊ່ອງໄປອີກ. ແມ່ນ ກຳໄລ. ເທົ່າກັບວ່າເຮົານີ້ເໜື່ອຍຟຣີ. ແມ່ນ ເໜື່ອຍ ແມ່ນບໍ່? ໂອ້ ເທົ່າກັບວ່າເໜື່ອຍຟຣີ. ແມ່ນ ກວ່າຊິໄດ້ເງິນເດືອນ ບໍ່ແມ່ນເລື່ອງງ່າຍເດ້ ເມື່ອຍຫຼາຍ ກວ່າຊິເຮັດຄລິບໄດ້. ເວົ້າຄວາມຊື່ຄືນ້ອງຈັ່ງຊີ້ ເຮັດວຽກຈັ່ງຊີ້ເນາະ ກາງເວັນເຮັດ ຕ້ອງໃຊ້ເວລາກ່ຽວເຂົ້າ ຕອນເພນຂຶ້ນມາບໍ່ມີເວລາພັກເດ້ ໄປຫາຖ່າຍຄລິບ ຖ່າຍຄລິບແລ້ວກິນເຂົ້າ ລົງຂົນເຂົ້າ ຄືຕອນແລງຕ້ອງມາຫາຄລິບວ່າຊິເອົາຄລິບມາຕົວໃດມາເຮັດ ມາຕັດຕໍ່ໃສ່ກັນ ກາງຄືນຫັ້ນຫາຍາກເວລານອນນະ. ແມ່ນ ແຕ່ວ່າລຳບາກ ເຂົ້າໃຈ ກວ່າຊິໄດ້ເງິນແຕ່ລະບາດນີ້ ບໍ່ແມ່ນ ຢູ່ພຸ້ນຄືກັນ ແມ່ນ ບໍ່ຕ່າງກັນດອກ ພວກກະເລີກງານມາກະໄປຫາຖ່າຍຄລິບເນາະ ກະຄືເຂົ້າໃຈນະ ເຂົ້າໃຈ ເພາະວ່າກວ່າຊິໄດ້ຊ່ອງມາແຕ່ລະຊ່ອງ ກວ່າຈະຜ່ານກົດມັນກະບໍ່ໄດ້ແມ່ນງ່າຍໆເນາະ ກະທຸກຄົນເມື່ອຍ ແມ່ນ ເຂົ້າໃຈ. ແຕ່ວ່າໃນຮ້ານນີ້ກໍເລີຍຕ້ອງເຮັດ ແລ້ວກໍຮັກ FC ແດ່ທີ່ເພິ່ນຊັບພອດເຮົານະ. ນີ້ລະມີ FC ຄອມເມັນເຂົ້າມາຫຼາຍ ໂອ້ຍ ສົງສານນ້ອງເດຍ ເພິ່ນວ່າ ແມ່ນ ເພາະວ່ານ້ອງເດຍກະເສຍເນາະ ນ້ອງເດຍກະວ່າເສຍເງິນໄປແລ້ວຫັ້ນນະ ທາງນີ້ກະເຫັນໃຈຄືກັນເນາະ ເພາະວ່າເຂົ້າໃຈ ເພາະວ່າໜຶ່ງມາເນາະ ກະຄືມີລາຍໄດ້ແຕ່ທາງນີ້ແມ່ນບໍ່? ມີລາຍໄດ້ແຕ່ທາງນີ້ ກະອາໄສແຕ່ທາງນີ້. ແມ່ນ ມີລາຍໄດ້ແຕ່ທາງດຽວ ແຕ່ບັດຄືເອື້ອຍນ້ອງແມ່ບໍ່ມີລາຍໄດ້ເລີຍ. ຖ້າສົມມຸດວ່າມີບໍ່ ຄົນທີ່ໂອນມາກໍຄື ພີ່ສາວຫັ້ນໂອນຊ່ອຍ ທີ່ວ່າລ້ຽງລູກລາວສອງຄົນ ໂອນໃຫ້ແມ່ເດືອນລະ 3000 ກໍຄືເວລາແມ່ເຈັບປ່ວຍຈັ່ງຊີ້ກະ ບາງທີລາວກໍອອກຊ່ອຍ ບາງທີລາວກໍບໍ່ໄດ້ອອກ ເພາະວ່າມັນກໍເປັນຊ່ວງທີ່ມີງານກັບບໍ່ມີງານ ກໍເຂົ້າໃຈລາວ ລາວກໍແບບຊື້ເຂົ້າກິນອີ່ຫຍັງຫັ້ນນະ. ແມ່ນ ກໍຄືເຮົາພໍອອກໄດ້ກໍໄດ້ອອກໄປກ່ອນ. ແຕ່ຖາມວ່າ ແລ້ວ FC ກໍຊິວ່າເນາະ ວ່າ ເອົາແຕ່ແມ່ ແມ່ບໍ່ສະບາຍ ເອົາແຕ່ແມ່ອອກມາ ກໍລາວບໍ່ສະບາຍ ຄືຊິ ຈັ່ງໃດຊິວ່າ ຄືເຫັນເຮັດວຽກ ລາວບໍ່ສະບາຍ ກິນຢາ ໄປກວດ ແລ້ວກິນຢາມັນກໍເຊົາ ເພາະວ່າເປັນໄຂມັນໃນເສັ້ນເລືອດ. ແຕ່ວ່າຖາມວ່າມັນຮ້າຍແຮງບໍ່? ຖ້າມັນຂຶ້ນມັນກໍແຮງ. ແມ່ນ ເພາະວ່າມັນປວດຫົວ ແລ້ວກໍພາໃຫ້ເມື່ອຍ ກໍແຮງຢູ່ ກໍໄປກວດຮອດຢູ່ໄທ FC ກໍເຫັນຢູ່ໃນຄລິບເກົ່າ ແຕ່ວ່າຄລິບໃໝ່ບໍ່ເຫັນ ແລ້ວກໍພາລາວໄປກວດໃນແຖວບ້ານ. ໂອ້ ນີ້ລະພີ່ນ້ອງນະ FC ນ້ອງເດຍນະຄັບເນາະ ກະເຫັນມີຫຼາຍຄົນທີ່ວ່າຕັ້ງແຕ່ເລີ່ມຕົ້ນເນາະ ຕັ້ງແຕ່ວ່າເກີດເລື່ອງມາ ກະມີ FC ເນາະ ນ້ອງເດຍເຂົ້າມາຄອມເມັນຫຼາຍເນາະ ໃນຊ່ອງເບົາລຳ ກະຄືສົງສານແຕ່ນ້ອງເດຍ ແບບວ່າເສຍເງິນຫັ້ນນະ. FC ກະຖາມຫຼາຍເນາະ ແຕ່ວ່າ FC ກະຖາມວ່າແມ່ນນ້ອງເດຍບໍ່ ແມ່ນນ້ອງເດຍບໍ່ ນ້ອງເດຍກໍບໍ່ໄດ້ຕອບ ຍອມຮັບວ່າບໍ່ໄດ້ຕອບ. ເປັນຫຍັງຄືແບບວ່າ FC ຊິວ່າເປັນຫຍັງຄືແບບບໍ່ຕອບ ທັງທີ່ເປັນເຮົາ ຄືບໍ່ຕອບ FC ແດ່ ນ້ອງເດຍບໍ່ຢາກເວົ້ານະ ແບບວ່າບໍ່ຢາກເອີ່ຍເຖິງ ບໍ່ ແບບ ຄັນອ້າຍໆບໍ່ມາກໍຄືຊິປ່ອຍໄປເລີຍ ແຕ່ວ່າກໍມີອ້າຍໆທີ່ຊ່ວຍເຫຼືອ ກໍຂອບຄຸນຫຼາຍໆເນາະ ຂອບຄຸນຫຼາຍໆ ອ້າຍລາວຊ່ອຍ. ແລ້ວຖາມຄວາມຮູ້ສຶກຕອນນີ້ຮູ້ສຶກຈັ່ງໃດ ກັບເລື່ອງທີ່ມັນເກີດຂຶ້ນນີ້? ກັບເລື່ອງທີ່ມັນເກີດນີ້ບໍ? ແມ່ນ ຮູ້ສຶກຈັ່ງໃດ? ເສຍໃຈບໍ ຫຼືວ່າຈັ່ງໃດນະ? ຖາມວ່າເສຍໃຈບໍ່ ກໍເສຍໃຈຢູ່ ແຕ່ວ່າຕອນແລກກໍບໍ່ຄິດວ່າເປັນລາວນະ ຂອງລາວກໍບອກເຮົາວ່າ ລາວບອກເຮົາວ່າໃຫ້ລະວັງໄວ້. ແມ່ນ ຄິດວ່າລາວກໍແນະນຳດີ. ແມ່ນ ແລ້ວບາດນີ້ຫຼັງຈາກທີ່ເກີດເລື່ອງແລ້ວ ຫຼັງຈາກທີ່ແກ້ໃຫ້ແລ້ວ ລາວກໍບອກວ່າໃຫ້ໄປປິດຄລິບນັ້ນໄວ້ ກໍຄືເປັນປິດໄວ້ເປັນສ່ວນໂຕ. ກໍຄິດວ່າໜ້າຈະບໍ່ແມ່ນລາວນະ ຄິດຕອນແລກນະ ແບບທຳນຽນວ່າຊັ້ນຊະ. ແມ່ນ ແຕ່ວ່າມັນກະຈ່າງແຈ້ງຈັ່ງຊີ້ ກໍຖາມ ກໍເຊື່ອຢູ່ວ່າຊັ້ນຊະ. ກໍເຂົ້າໃຈເນາະ ກໍເຂົ້າໃຈຄວາມຮູ້ສຶກ ເພາະວ່າເມື່ອກ່ອນບ່າວລຳກະແບບນັ້ນເນາະ ບ່າວລຳກະໄວ້ເນື້ອເຊື່ອໃຈເນາະ. ເອົາງ່າຍໆເລີຍ ເຖິງແບບວ່າໃຫ້ດູແລຊ່ອງໃຫ້ນະ ເຮົາຕ້ອງ ການທີ່ເຮົາຈະໃຫ້ຄົນຄົນໜຶ່ງດູແລຊ່ອງໃຫ້ ເຮົາຕ້ອງໄວ້ໃຈເຂົາ ພີ່ນ້ອງ. ກໍຄືຂໍ້ມູນນະ ຂໍ້ມູນສ່ວນຕົວທັງເບິດທີ່ວ່າເອົາໃຫ້ເຂົາດູແລ ມັນຄືຂໍ້ມູນສ່ວນຕົວຂອງເຮົາ. ກໍຄືທີ່ວ່າຖ້າມັນເກີດເລື່ອງເກີດບັນຫາມາເນາະ ຂໍ້ມູນຮົ່ວໄຫຼ ກໍຄືທີ່ເກີດຂຶ້ນໃນຕອນນີ້ລະ ຄົນທີ່ເດືອດຮ້ອນເອງກໍຄືໂຕຂອງເຮົານະພີ່ນ້ອງ. ສະນັ້ນແມ່ນ ກໍຄືອ້າຍເປັນຄົນທີ່ເດືອດຮ້ອນທີ່ສຸດ. ແມ່ນ ແລ້ວກໍຢາກຝາກເຖິງທຸກຄົນເນາະ ທີ່ວ່າໃຫ້ຄົນອື່ນດູແລໃຫ້ ຫຼືວ່າຜູ້ໃດທີ່ວ່າໃຫ້ບ່າວນ້ອຍປາກເຊດູແລໃຫ້ ພີ່ນ້ອງ ໄປຫາຄົນທີ່ເກັ່ງນະ ໃຫ້ເຂົາເຈົ້າດີດອອກ ພີ່ນ້ອງ ໃຫ້ເຂົາເຈົ້າດີດອອກ ກໍໄປປ່ຽນ ຢຸດໃໝ່ ໄປປ່ຽນລະຫັດໃໝ່ພີ່ນ້ອງ. ເພາະວ່າບ່າວລຳເອງເມື່ອກ່ອນກະບໍ່ຮູ້ເນາະ ບໍ່ຮູ້ໃນເລື່ອງນີ້. ພີ່ນ້ອງ ກໍເລີຍປ່ອຍໃຫ້ເຂົາດູແລໃຫ້ເລື້ອຍໆ ຈົນເກີດບັນຫານີ້ລະ. ເຮົາກໍບໍ່ຮູ້ດອກວ່າມື້ໜຶ່ງມື້ໃດເນາະ ແມ່ນ ເຂົາອາດຊິດີດອອກຈາກໄດ້ ເຂົາອາດຊິເຮັດແບບນີ້ກໍໄດ້ ນີ້ລະ. ແຕ່ຖ້າຕັ້ງຊ່ອງໃໝ່ກໍຝາກ FC ໄປຕິດຕາມແດ່ເດີ ເພາະວ່າ ຈັ່ງໃດກໍຂໍຝາກ FC ທາງນ້ອງເດຍເນາະ ມາຝາກ ມາຕິດຕາມເນາະ ຊ່ອງບ່າວລຳ Channel ແດ່ເດີເນາະ. ກໍເຫັນ ເອົາຝາກ ເນາະ ກໍເຫັນແບບວ່າ FC ນ້ອງເດຍຫຼາຍເນາະ ເພາະວ່າເຂົາມາຄອມເມັນບອກວ່າ ກັບໄປແລ້ວກັບໄປເບິ່ງນ້ອງເດຍແດ່ ແບບວ່ານ້ອງເດຍນີ້ເປັນຄົນເສຍຫາຍເນາະ ເສຍເງິນນຳຫັ້ນນະ ແລ້ວກໍສົງສານແບບວ່າເບິ່ງແຍງແມ່ນຳຈັ່ງຊີ້ນະ. ບ່າວລຳເອງກໍຮູ້ສຶກແບບຜິດຄືກັນ ທີ່ຈິງແລ້ວບ່າວລຳກໍບໍ່ໄດ້ເປັນຄົນເຮັດ ແຕ່ວ່າມັນເປັນຊື່ບ່າວລຳເນາະ ທຸກຄົນກໍອາດ ແມ່ນ ບ່າວລຳເອງກໍຄິດຄືກັນນະ ຖ້າວ່າບ່າວລຳນະເຮັດແບບນັ້ນ ບ່າວລຳບໍ່ເຮັດພີ່ນ້ອງ ເພາະວ່າການທີ່ວ່າເຮົາໄປຄົດໂກງຄົນອື່ນນະ ມັນບໍ່ຈະເລີນດອກ ໄດ້ມາແຄ່ຊົ່ວຄາວພີ່ນ້ອງ ມັນມີຄວາມສຸກແຄ່ຊົ່ວຄາວ. ເຫັນຕອນນີ້ບໍ່ ຄົນທີ່ເຮັດອະ ມັນເປັນຈັ່ງໃດພີ່ນ້ອງ ເບິ່ງເອົາເນາະ. ນ້ອງເດຍ ເອົາຈັ່ງໃດບັດນີ້ ໄຄແດ່ບໍ່ ແບບເລື່ອງອັນນັ້ນນະ ເມື່ອກ່ອນນະ ຈາກເມື່ອກ່ອນນະ ຄວາມຮູ້ສຶກແບບໃດ ແລ້ວຕອນນີ້ຮູ້ສຶກແບບໃດ? ຕອນນັ້ນເນາະ ກິນເຂົ້າບໍ່ຫຼາຍ ມື້ນັ້ນກິນເຂົ້າຢູ່ນາຄົນດຽວ ກິນເຂົ້າໄດ້ສາມຄຳ ແບບມັນຄຶດຫຼາຍ ແບບມັນກືນບໍ່ລົງ. ບັດນີ້ກໍຍ່າງໄປກຽນຄວາຍ ຍ່າງໄປເປັນວິນໜ້າມືດເຂົ້າມາທັນທີ ແລ້ວແບບວ່າ ເຮົາກິນເຂົ້າບໍ່ໄດ້ບໍ່ ນອນບໍ່ຫຼັບສາມຄືນ ແບບຕານີ້ຄືແບບຄ້າງເລີຍ ຢູ່ຄຶດແຕ່ເລື່ອງແບບນີ້ເລີຍ. ໂອ້ ຄິດວ່າຕາຍແລ້ວ ມັນເປັນພາບຫຼອກຫຼອນເລີຍເນາະ ແບບເວລາ ຂ້ອຍຄືກັນນະ ມື້ນັ້ນຕັ້ງແຕ່ຮູ້ສຶກ ຮູ້ເລື່ອງຕອນແລກ ຄິດຄືກັນ ຄິດຄືກັນ. ທີ່ບໍ່ຢາກເວົ້ານີ້ກໍເວົ້າ ທີ່ບໍ່ຢາກເວົ້າອອກໄປກໍຍ້ອນວ່າເຮົາບໍ່ຢາກເປັນດຽວກັບໃຜ ບໍ່ຢາກມີບັນຫາກັບໃຜ. ບໍ່ແມ່ນນະ ບໍ່ແມ່ນນະ ເພາະວ່ານີ້ທີ່ເຮົາອອກມານີ້ ເຮົາບໍ່ໄດ້ໄປຫາເລື່ອງຄົນອື່ນເນາະ ແມ່ນ ເຮົາອອກມາປົກປ້ອງຕົວເອງ ເຫັນບໍ່? ແບບບໍ່ຢາກຫຍຸ້ງກັບໃຜ ແບບເປັນໂລກສ່ວນໂຕວ່າຊັ້ນຊະ ແບບເຮົາເຄີຍຜ່ານອຸປະສັກຈຸດນັ້ນມາຫຼາຍແລ້ວ ຊີວິດເຮົາມັນກຳລັງຊິກ້າວຂຶ້ນ ມັນກໍເລີຍຕ້ອງມາເຈີກັບຈັ່ງຊີ້. ເອົາງ່າຍໆ ກໍຄືບໍ່ຢາກລົດໂຕລົງມາເກືອກຕົມກັບ ກໍບໍ່ວ່າປານນັ້ນ ເອົາວ່າຈັ່ງຊັ້ນເລີຍລະ ເພາະວ່າຈັ່ງໃດເຂົາກໍ ເອົາງ່າຍໆ ຄົນທີ່ເຮັດໃສ່ເຮົາແບບນີ້ ເຂົາບໍ່ຫວັງດີກັບເຮົາແລ້ວ ອີ່ຫຼີ. ຄົນທີ່ບໍ່ຫວັງດີກັບເຮົາລະ ຄືຄົນທີ່ຫັກຫຼັງເຮົາອະ. ຖ້າຄົນທີ່ວ່າຫວັງດີກັບເຮົານະ ເຂົາຈະເຊີດຊູ ເຂົາຈະຊ່ວຍເຫຼືອນະ. ຈັ່ງຊັ້ນກໍຈັ່ງຊັ້ນ ຈົບສ່ຳນີ້ເນາະ. ຈົບກໍຈົບເນາະ. ຈັ່ງໃດກໍຂໍຂອບຄຸນເດີ ຂໍຂອບຄຸນເນາະ FC ນ້ອງເດຍນະຄັບຜົມເນາະ ຝາກໄປຕິດຕາມຊ່ອງບ່າວລຳ Channel ແດ່ເດີນະ. ກໍຂອບຄຸນ FC ທັງຊ່ອງບ່າວລຳເດີ ທີ່ເປັນຫ່ວງນ້ອງເດຍເນາະ ກໍຝາກຕິດຕາມທັງຊ່ອງອ້າຍ ແລ້ວກໍຊ່ອງນ້ອງເນາະ ເບິ່ງວ່າຜົນງານຕໍ່ໆໄປເນາະ ວ່າຈະມີແບບໃດແດ່ເນາະ. ພໍ້ກັນຄລິບໜ້າ ພໍ່ແມ່ພີ່ນ້ອງ. ສະບາຍດີ. ບາຍບາຍ.